ສະບາຍດີ, ໃນວິດີໂອນີ້ຈະມາສອນວິທີການສ້າງຊັອດຄັດໂປຣແກຣມເຮົາໄວ້ທີ່ໜ້າເດັສທັອບເນາະ, ຄືເວລາເຮົາເຂົ້າໂປຣແກຣມມັນຈຶ່ງງ່າຍ. ໂຕນີ້ເນາະ ຂັ້ນຕອນທຳອິດເລີຍ ເຮົາຕ້ອງເຂົ້າຜ່ານເວັບບຣາວເຊີກ່ອນ. ເຂົ້າມາລຽບຮ້ອຍ ຕີຢູເຊີ ພາສເວີດເນາະ, ລັອກອິນເຂົ້າມາລຽບຮ້ອຍ ມັນຈະແລ່ນເຂົ້າມາທີ່ໜ້າຂາຍນີ້. ໂຕນີ້ເຮົາຈະສ້າງຊັອດຄັດຂອງໜ້າຂາຍໄວ້ເນາະ. ໂຕນີ້ກໍຄືໃຫ້ເຮົາເຂົ້າມາຢູ່ຂວາມືດ້ານເທິງນີ້ເນາະ, ເຄື່ອງໝາຍສາມຈຸດນີ້. ເລື່ອນລົງມາເລື້ອຍໆເນາະ, ມັນຈະເຫັນຄຳວ່າໂຕນີ້ Cached, Save and Share ນີ້ເນາະ, ເອົາເມົາສ໌ໄປປະໃສ່ ແລ້ວມັນກະຈະມີເມນູແບບນີ້ອອກມາ. ເຮົາເລືອກ Create Shortcut ເນາະ, ຖ້າເປັນພາສາໄທມັນຈະຂຽນວ່າສ້າງຊັອດຄັດ. ຫຼັງຈາກນັ້ນເຮົາກົດເຂົ້າໄປເລີຍ. ໂດຍປົກກະຕິເນາະ ມັນຈະຂຽນວ່າຂາຍສິນຄ້າເນາະ ຕາມຊື່ໄທເທິລໂຕນີ້, ແຕ່ວ່າໂຕນີ້ເຮົາຈະແປງເນາະ, ເຮົາຈະໃສ່ຄຳວ່າ Unique Post. ຫຼັງຈາກນັ້ນເຮົາກົດ Create ເລີຍ. ບາດນີ້ເຮົາກັບມາທີ່ໜ້າຈໍເນາະ, ກໍຈະເຫັນວ່າມັນມີຊັອດຄັດໂຕນີ້ ເປັນ Unique Post. ເວລາເຮົາດັບເບິນຄລິກຂຶ້ນມາເນາະ, ມັນກໍຈະເປີດເປັນໜ້າໂປຣແກຣມແບບນີ້ຂຶ້ນມາໃຫ້. ສຳລັບທ່ານໃດສ້າງແລ້ວຕິດບັນຫາຕົວໃດກໍສົ່ງຫາພວກເຮົາໄດ້ເນາະ.